ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນແຕ່ລະປີນັ້ນ ຂ້າພະເຈົ້າສັງເກດເຫັນເນາະ ກະຊວງສຶກສາ, ພະແນກສຶກສາ ແລະກໍສະຖາບັນການສຶກສາຫຼາຍໆແຫ່ງນີ້ນະ ໃນແຕ່ລະປີນັ້ນ ພວກເຂົາເຈົ້າຈະມີການຈັດການສອບເສັງເອົານັກຮຽນເກັ່ງ ເຊິ່ງນັກຮຽນເກັ່ງນັ້ນກໍມີຫຼາກຫຼາຍສາຂາວິຊາເດ້ ບໍ່ວ່າຈະເປັນສາຂາຟີຊິກ, ສາຂາເຄມີ, ສາຂາເລກຄະນິດ ຫຼືວ່າສາຂາເລກເນາະ. ເຊິ່ງຂ້າພະເຈົ້າສັງເກດເຫັນວ່າໃນແຕ່ລະປີນັ້ນກໍໄດ້ນັກຮຽນເກັ່ງນັ້ນຫຼາຍເດ້ທ່ານຜູ້ຊົມ ໃນແຕ່ລະປີນັ້ນ. ການຈັດການສອບເສັງນີ້ກໍມີໃນລະດັບຂັ້ນໂຮງຮຽນເນາະ. ໃນລະດັບຂັ້ນໂຮງຮຽນນີ້ກໍໜ້າຈະມີການສອບເສັງຂັ້ນເມືອງວ່າ ໂຮງຮຽນມັດທະຍົມຕົ້ນ, ມັດທະຍົມປາຍ ຫຼືວ່າຂັ້ນ ປ.5 ນີ້ນະ ກໍຈະມີການຈັດສອບເສັງວ່າ ການຄັດເລືອກເອົານັກຮຽນເກັ່ງໃນສາຍຟີຊິກ, ເຄມີ, ພືດສາຄະນິດ ຫຼືວ່າເລກເນາະ ໃນແຕ່ລະປີນະ ແລ້ວກໍຊີວະນີ້ ຊີວະເນາະ ມີການຈັດການສອບເສັງເອົາ. ຫຼັງຈາກນັ້ນເຂົາກໍຈະມີການລວບລວມເນາະ ມີການລວບລວມ ຫຼືວ່າມີການຄັດເລືອກເອົາຫັ້ນແຫຼະ ແລ້ວກໍເອົານັກຮຽນເກັ່ງຂັ້ນເມືອງນີ້ໄປເສັງຂັ້ນແຂວງໄດ໋ ໄປເສັງຂັ້ນແຂວງ. ໃນແຕ່ລະແຂວງນີ້ກໍຈະເອົາ ຍົກຕົວຢ່າງສະຫວັນນະເຂດ ມັນມີ 15 ເມືອງເນາະ ກໍຈະເອົານັກຮຽນເກັ່ງໃນ 15 ເມືອງນີ້ມາເສັງໃນຂັ້ນແຂວງ. ຫຼັງຈາກນັ້ນກໍຈະເອົາຜົນຂອງການສອບເສັງນັກຮຽນເກັ່ງໃນລະດັບແຂວງນີ້ນະ ມາເປັນຕົວແທນຂອງແຂວງໄປເສັງນັກຮຽນເກັ່ງໃນລະດັບຂັ້ນປະເທດ ໂດຍສະເພາະແມ່ນ ປ.5 ບໍ ມ.4 ບໍນີ້ ມ.7 ພວກນີ້ນະ ເຂົາຈະມີການສອບເສັງໃນລັກສະນະແບບນີ້ ແລະກໍມີສາມສີ່ວິຊາຫຼັກໆ ເຊັ່ນວ່າ ເລກ, ຟີຊິກ, ເຄມີ ແລະກໍຊີວະນີ້ ຖືວ່າສີ່ວິຊານີ້ຖືວ່າສຳຄັນຫຼາຍເດ້ທ່ານຜູ້ຊົມ ໃນການນຳມາໝູນໃຊ້ໃນການດຳລົງຊີວິດປະຈຳວັນນັ້ນ. ຫຼັງຈາກນັ້ນແລ້ວກໍຈະມີການສົ່ງນັກຮຽນເກັ່ງນີ້ນະ ຕົວແທນນັກຮຽນເກັ່ງນີ້ ໃນຂອບເຂດທົ່ວປະເທດ ຄືແຕ່ລະແຂວງ ແຕ່ລະແຂວງນີ້ ກໍຈະສົ່ງຂຶ້ນໄປເສັງ ຫຼືວ່າຄັດເລືອກເອົານັກຮຽນເກັ່ງໃນຂັ້ນປະເທດນີ້ນະ ຢູ່ໃນກະຊວງສຶກສານະ ເອົາໄປເສັງຢູ່ໃນກະຊວງສຶກສາ ແລະກໍມີການສອບເສັງໃນສີ່ສາຂາວິຊານີ້ແຫຼະເນາະ ໃນລະດັບມັດທະຍົມຕົ້ນກໍດີ ມັດທະຍົມປາຍກໍດີ ແລະກໍຂັ້ນປະຖົມກໍດີເນາະ ເສັງເອົາ ແລະໃນແຕ່ລະປີນີ້ກໍປະກາດຜົນຂອງການສອບເສັງນະ ມີນັກຮຽນເກັ່ງເນາະ ຕິດລຳດັບຫຼາຍເນາະ ເພິ່ນຈະເອົາຕັ້ງແຕ່ພຸ້ນແຫຼະ ລຳດັບທີສາມ ທີສອງ ແລະກໍທີໜຶ່ງເນາະ ເພິ່ນເອົາຫັ້ນນະ. ແລະຂ້າພະເຈົ້າກໍສັງເກດເຫັນວ່າ ໂອ້ ເຂົາເຈົ້າເຫຼົ່ານັ້ນນະ ນ້ອງນຸ່ງນັກສຶກສາ ລູກຫຼານເຫຼົ່ານັ້ນນະ ໂອ້ ເຂົາກໍໄດ້ຄະແນນດີເດ້ທ່ານຜູ້ຊົມ ໄດ້ຄະແນນດີເນາະ. ໃນແຕ່ລະປີນີ້ກໍປະກາດແບບຊັ້ນແຫຼະ ມາຫຼາຍປີແລ້ວເນາະ ນັບຕັ້ງແຕ່ພຸ້ນແຫຼະ ຕອນທີ່ຂ້າພະເຈົ້າເສັງນັກຮຽນເກັ່ງພຸ້ນແຫຼະເນາະ ຕອນທີ່ຂ້າພະເຈົ້າເສັງນັກຮຽນເກັ່ງ ແລ້ວກໍຕອນທີ່ຂ້າພະເຈົ້າຮຽນປະຖົມມັດທະຍົມພຸ້ນນະ ຕອນນັ້ນພຸ້ນແຫຼະເນາະ ກະດຳເນີນຕິດຕໍ່ກັນມາເນາະ ຈົນມາຮອດປັດຈຸບັນນີ້ກໍຍັງມີການສືບຕໍ່ເສັງເອົານັກຮຽນເກັ່ງຢູ່ເນາະ. ນອກຈາກນັ້ນແລ້ວກໍຍັງມີຫ້ອງພອນສະຫວັນເດ້ ຫ້ອງພອນສະຫວັນໃນແຕ່ລະໂຮງຮຽນ ແຕ່ລະໂຮງຮຽນນີ້ກໍມີຫ້ອງພອນສະຫວັນວ່າ ມີພອນສະຫວັນດ້ານໃດແດ່ ທາງດ້ານພາສາບໍ ທາງດ້ານວັນນະຄະດີບໍ ທາງດ້ານອີ່ຫຍັງຕ່າງໆນີ້ ມັນ ເຂົາເອີ້ນວ່າຫ້ອງພອນສະຫວັນ ເຂົາຈະເອົາຄົນເກັ່ງ ເວົ້າງ່າຍ ໄປລວມຢູ່ໃນຫ້ອງພອນສະຫວັນນັ້ນ. ແຕ່ວ່າຕາມທີ່ຂ້າພະເຈົ້າສັງເກດເຫັນນີ້ ຫຼັງຈາກຈົບມັດທະຍົມປາຍເນາະ ໂດຍສະເພາະແມ່ນຈົບ ມ.7 ໄປແລ້ວນີ້ ບໍ່ຮູ້ວ່າທາງພາກສ່ວນທີ່ກ່ຽວຂ້ອງນີ້ ບໍ່ວ່າຈະເປັນທາງພະແນກສຶກສາກໍດີເນາະ ຫຼືວ່າກະຊວງສຶກສາກໍດີນີ້ ເອົາພວກນັກຮຽນເກັ່ງເຫຼົ່ານີ້ນະ ພວກທີ່ຄັດເລືອກໄດ້ແລ້ວນີ້ ເຂົາເຈົ້າມີພອນສະຫວັນ ເຂົາເຈົ້າມີຄວາມຮູ້ຄວາມສາມາດ ມີຄວາມເກັ່ງກ້າສາມາດສະເພາະດ້ານ ບໍ່ວ່າຈະເປັນດ້ານຟີຊິກ ເຄມີ ອີ່ຫຍັງຕ່າງໆກໍດີເນາະ ຊີວະກໍດີນີ້ ແລ້ວໄດ້ສືບຕໍ່ສົ່ງເສີມເຂົາເຈົ້າບໍ່? ໄດ້ໃຫ້ທຶນການສຶກສາເຂົາເຈົ້າບໍ່ເນາະ? ອັນນັ້ນອັນໜຶ່ງຂ້າພະເຈົ້າສັງເກດເຫັນ ບໍ່ຄ່ອຍເຫັນເປັນຂ່າວປານໃດເນາະ ວ່າໄດ້ເອົາບຸກຄົນກຸ່ມນີ້ນະ ຫຼືວ່າເອົານ້ອງນຸ່ງນັກສຶກສາຄົນກຸ່ມນີ້ນະ ມາໃຊ້ໃນພາກລັດຂອງພວກເຮົາ ຫຼືວ່າມາຮັບໃຊ້ປະເທດຊາດຂອງພວກເຮົາ ໂດຍສະເພາະແມ່ນໃຫ້ເຂົາເຈົ້ານັ້ນສືບຕໍ່ເລືອກຮຽນວິຊາສະເພາະສາຍນັ້ນໆໆຊີ້ນະ ຫຼັງຈາກເຂົາເຈົ້າຈົບແລ້ວແຫຼະ ດຶງມານຳໃຊ້ໃຫ້ມັນເກີດປະໂຫຍດໃນສັງຄົມລາວຂອງພວກເຮົາ ຄືວ່າເອົາມາເຂົ້າຢູ່ໃນສະຖາບັນວິໄຈບໍ ຫຼືວ່າໃນສະຖາບັນການສຶກສາ ໃຫ້ເຂົາເຈົ້າໄປສອນຕໍ່ອີ່ຫຍັງ ບໍ່ຄ່ອຍເຫັນປານໃດທ່ານຜູ້ຊົມ ໂຕນີ້ນະ. ແຕ່ວ່າອັນນີ້ຂ້າພະເຈົ້າບໍ່ຮູ້ວ່າຂ້າພະເຈົ້ານີ້ຕົກຂ່າວຫຼືບໍ່ເນາະ ຫຼືວ່າແນວໃດ ຂ້າພະເຈົ້າບໍ່ເຫັນແທ້ໆ ອັນນີ້ເວົ້າຄວາມຈິງເນາະ. ຖ້າວ່າທ່ານໃດເຫັນວ່ານັກສຶກສາແຕ່ລະປີ ແຕ່ລະປີ ພວກເຂົາເຈົ້າທີ່ຮຽນເກັ່ງ ສອນເກັ່ງ ອີ່ຫຍັງຕ່າງໆນີ້ນະ ແລ້ວກໍໄປເສັງນັກຮຽນເກັ່ງເຂົາໄດ້ເນາະ ຫຼັງຈາກນັ້ນແຫຼະ ຫຼັງຈາກເຂົາຈົບ ມ.7 ໄປແລ້ວ ໄດ້ຮັບທຶນການສຶກສາບໍ່? ຫຼັງຈາກເຂົາໄດ້ຮັບທຶນການສຶກສາແລ້ວ ເຂົາເຈົ້າໄດ້ບັນຈຸເຂົ້າເປັນພະນັກງານລັດຖະກອນບໍ່? ຮັບໃຊ້ລັດເຮົາບໍ່? ອັນນີ້ໜ້າຄິດເດ້ທ່ານຜູ້ຊົມ. ຂ້າພະເຈົ້າຄິດວ່າລັດເຮົານີ້ຄວນເອົາຄົນກຸ່ມນີ້ນະ ພວກເຂົາມີຄວາມຮູ້ຄວາມສາມາດສະເພາະດ້ານນີ້ນະ ມານຳໃຊ້ໄດ້ ໂດຍ ດຍສະເພາະແມ່ນຟີຊິກນີ້ກໍມັນເວົ້າເລື່ອງວ່າພວກກົດກົນລະສາດອີ່ຫຍັງຕ່າງໆນີ້ ມັນຈຳເປັນເດ້ເນາະ ໃນການຄົ້ນຄວ້າໃນສະຖາບັນວິທະຍາສາດອີ່ຫຍັງຕ່າງໆນີ້ ເລກນີ້ມັນກໍມີຄວາມຈຳເປັນເນາະ. ອັນເຄມີນີ້ມັນກໍມີຄວາມຈຳເປັນເດ້ ມັນເວົ້າພວກແຮ່ທາດອີ່ຫຍັງຕ່າງໆ ມັນມີຄວາມຈຳເປັນເດ້. ຄົນກຸ່ມນີ້ນະ ເຂົາມີຄວາມຮູ້ຄວາມສາມາດດ້ານນີ້ ເຮົາໜ້າຈະດຶງເອົາເຂົາເຈົ້ານະມາເຮັດວຽກໂຕນີ້. ແລ້ວກໍຊີວະນີ້ມັນເວົ້າເລື່ອງວ່າ ອັນພວກອັນສິ່ງມີຊີວິດຕ່າງໆນີ້ນະ ອັນໃດມັນມີປະໂຫຍດ ໂດຍສະເພາະແມ່ນຂົງເຂດແພດໝໍນີ້ ມັນກໍມີຄວາມຈຳເປັນເດ້ເນາະ. ຄວນເອົາພວກນີ້ນະ ອັນໄປສືບຕໍ່ຮຽນໃນລະດັບທີ່ສູງ ແລ້ວກໍເອົາເຂົາເຈົ້ານະມາອັນຮັບໃຊ້ໃຫ້ແກ່ສັງກັດລັດຂອງພວກເຮົານີ້ ຂ້າພະເຈົ້າຄິດວ່າມັນໜ້າຈະສາມາດຕໍ່ຍອດ ອັນຈາກທີ່ເຂົາເຈົ້າເກັ່ງຢູ່ແລ້ວເນາະ ແລະ ເຂົາໄດ້ຄົ້ນຄວ້າຕື່ມ ເຂົາໜ້າຈະເກັ່ງຂຶ້ນໄປຕື່ມ ແລະ ຂ້າພະເຈົ້າຄິດວ່າເຂົາໜ້າຈະສ້າງປະໂຫຍດໃຫ້ແກ່ສັງຄົມລາວຂອງພວກເຮົານີ້ໄດ້ຫຼາຍເດ້ທ່ານຜູ້ຊົມ. ອັນນີ້ຂ້າພະເຈົ້າກໍຕັ້ງຂໍ້ສັງເກດໄວ້ຊີ້ແຫຼະວ່າ ເຂົາເຈົ້າ ຫຼັງຈາກທີ່ເຂົາເຈົ້າກາຍເປັນນັກຮຽນເກັ່ງແລ້ວແຫຼະ ແລ້ວເຂົາຫັ້ນໄດ້ໃຊ້ຄວາມຮູ້ຄວາມສາມາດ ຄວາມເກັ່ງເຂົາເຈົ້າຫັ້ນ ອັນມາຊ່ວຍສ້າງສາ ຊ່ວຍພັດທະນາສັງຄົມບໍ່? ລັດເຂົາເຈົ້າ ລັດເຮົານີ້ນະ ໝູນໃຊ້ທ່າແຮງບົ່ມຊ້ອນເຂົາເຈົ້ານີ້ບໍ່? ອັນນີ້ຄືສິ່ງທີ່ຂ້າພະເຈົ້າຢາກຮູ້ທ່ານຜູ້ຊົມ. ແລະ ຖ້າວ່າອັນໄດ້ນຳເຂົາເຈົ້າມາໝູນໃຊ້ເນາະ ອັນນີ້ຂ້າພະເຈົ້າກໍຂໍສະແດງຄວາມຊົມເຊີຍເນາະ. ແຕ່ຖ້າຫາກວ່າເຊັງໄປແລ້ວວ່າ ຮູ້ວ່າຜູ້ນັ້ນເກັ່ງແລ້ວ ແຕ່ບໍ່ເອົາມາໝູນໃຊ້ ຫຼືວ່າບໍ່ເອົາມານຳໃຊ້ນີ້ ຂ້າພະເຈົ້າຄິດວ່າການສອບເສັງນັກຮຽນເກັ່ງອີ່ຫຍັງຕ່າງໆນີ້ ຂ້າພະເຈົ້າກໍຄິດວ່າ ໂອ້ຍ ມັນບໍ່ຄວນສອບເສັງດອກ ເພາະວ່າຮູ້ແລ້ວກໍບໍ່ໄດ້ເອົາເຂົ້າມານຳໃຊ້ນະ. ຂ້າພະເຈົ້າຢາກວ່າແນວນັ້ນເນາະ. ຖ້າວ່າມັນເປັນໄປໄດ້ເນາະ ກໍຢາກໃຫ້ເອົາເຂົາເຈົ້ານະມານຳໃຊ້ ໂດຍສະເພາະແມ່ນຕຳແໜ່ງລັດຖະກອນນີ້ນະ ຄວນມອບໃຫ້ເຂົາເຈົ້ານະເປັນບຸລິມະສິດອັນດັບແລກ ໂດຍສະເພາະແມ່ນນັກຮຽນເກັ່ງຢູ່ໃນລະດັບຂັ້ນແຂວງນີ້ ຂັ້ນປະເທດນີ້ ຄວນໃຫ້ບຸລິມະສິດເຂົາເຈົ້າໄດ໋ທ່ານຜູ້ຊົມເນາະ. ອັນນີ້ກໍຂໍຝາກໄວ້ໃຫ້ພາກສ່ວນທີ່ກ່ຽວຂ້ອງນະ ເອົາໄປພິຈາລະນາເນາະທ່ານຜູ້ຊົມເນາະ. ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພມາ ນະ ໂອກາດນີ້ດ້ວຍ. ສະບາຍ.